ທັກທາຍສະບາຍດີ ແລະ ສະຫວັດດີ FC ທຸກຄົນທີ່ຄິດຮອດຄິດເຖິງບ່າວບອນນະ. ບໍ່ຮູ້ວ່າຈະມີຄົນຄິດຮອດຄິດເຖິງຫຼືບໍ່ ແຕ່ວ່າບ່າວບອນນີ້ຍັງບໍ່ໄດ້ຂຶ້ນປ່າທຸກຄົນເອີຍ ຍັງບຸກກັບການເກັບກ່ຽວເຂົ້ານາປີຢູ່ ເພາະວ່ານາເຮົາໃສ່ເຂົ້າເປັນເຂົ້າຫຼ້ານະ ເຂົ້າງັນ ກໍເລີຍແລ້ວຊ້າ ເຖິງປານນີ້ກໍຍັງບໍ່ແລ້ວຢູ່ທຸກຄົນເອີຍ ເຖິງເກັບກ່ຽວຈົນບໍ່ມີເວລາຖ່າຍຄລິບ ຄັນຊິຖ່າຍແຕ່ຄລິບນຳໄຮ່ນຳນາກະ ຫຼາຍຄົນກໍຄືຊິບໍ່ຢາກເບິ່ງປານໃດ ເພາະວ່າຄລິບເຮົາມັນກະຍັງບໍ່ໄດ້ລົງດອກ ຄລິບຢູ່ນຳໄຮ່ນຳນາ ແຕ່ວ່າຫຼາຍຄົນລົງໄປແລ້ວ ຄືຊິບໍ່ມີຄົນເບິ່ງຫຼາຍປານໃດ ກໍເລີຍບໍ່ໄດ້ຖ່າຍນະ. ແຕ່ວ່ານີ້ກໍມາບອກຂ່າວ FC ທີ່ຍັງຄິດຮອດຄິດເຖິງນະ ຍັງເກັບກ່ຽວຢູ່ທຸກຄົນເດ້. ໂອ້ ພີ້ນາເຮົານະ ທາງພີ້ຍັງສຸກເຕັມຢູ່ທາງພຸ້ນ ເຫັນບໍ່? ພຸ້ນ ໄກໆພຸ້ນນະ ແລ້ວກໍທາງລຸ່ມພຸ້ນເດ້. ມື້ວານນີ້ກ່ຽວກໍຈົນຢາກແລ້ວແລ້ວ ຍັງໄຮ່ໜຶ່ງສອງໄຮ່ນີ້ແຫຼະຢູ່ລຸ່ມນະ. ມື້ນີ້ວ່າຊິເກັບກູ້ໝົດ ແລ້ວກະດຽວເຮົາຈະກ່ຽວຂ້າງນີ້ກ່ອນ ມື້ສຳລັບຕອນເຊົ້ານະ. ປະມານນີ້ແຫຼະທຸກຄົນເດ້ ບັນຍາກາດຕອນເຊົ້າໆ. ໄດ້ຂ່າວວ່າພາຍຸເຂົ້າ ຊ່ວງນີ້ກະກ່ຽວລະມັດລະວັງແດ່ ບໍ່ໄດ້ກ່ຽວຫຼາຍ ກ່ຽວຫຼາຍກະຍັງບໍ່ໄດ້ກູ້ນະ ມີແຕ່ວິດອີກສອງສາມມື້ຈຶ່ງຊິໄດ້ກູ້. ບ່າວບອນກະຊິໄດ້ບອກຂ່າວພີ່ນ້ອງທີ່ຍັງຄິດຮອດຄິດເຖິງບ່າວບອນກະປະມານນີ້ແຫຼະທຸກຄົນເດ້. ຍັງເກັບກ່ຽວຢູ່ ເຂົ້ານາປີເຮົາ ເປັນເຂົ້າງັນປີນີ້ ໃສ່ຜິດທຸກຄົນເດ້. ຄັນເປັນໃສ່ 11 ເຂົ້າກາງຄືໝູ່ກໍຄືຊິແລ້ວແລ້ວລະ ໄດ້ຂຶ້ນປ່າຫາຢູ່ຫາກິນນະ. ສ່ຳນີ້ເດີພີ່ນ້ອງ ຂໍຂອບໃຈຫຼາຍໆ ເບິ່ງບັນຍາກາດໄປກ່ອນ.